ເລີ່ມແລ້ວ ເລີ່ມສຸກແລ້ວ. ໂອ້. ທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ເຂົ້າມາຮັບຊົມນະ. ມື້ນີ້ເປັນມື້ສຸດທ້າຍແລ້ວ ບ່າວພາງເຂົ້າປ່າກັບທີມງານນະ. ເຮົາກໍຊິພາກັນກັບເກັບເຄື່ອງເກັບຂອງ ແຕ່ກໍຟັງເບິ່ງລົມກ່ອນ. ຄັນລົມແຮງເຮົາກໍຊິຢຸດກ່ອນ ເພາະວ່າສ່ຽງແດ່ ເສື້ອຊູຊີບກໍບໍ່ພໍນະ. ເຫັນອ້າຍແນະນຳນະ ເພິ່ນແນະນຳກໍດີຢູ່ເດ້ ເພິ່ນວ່າຊື້ເສື້ອຊູຊີບໃໝ່ ກໍຢາກຊື້ຢູ່ ເພາະວ່າເງິນກໍບໍ່ພໍ ລາຍໄດ້ກໍບໍ່ຢາກມີປານໃດ ເພາະວ່າຊ່ວງນີ້ກໍບໍ່ໄດ້ໄປໃສນະ ບໍ່ໄດ້ໄປເຮັດງານ ໄປເຮັດນັ້ນໄປເຮັດນີ້ ມີແຕ່ເສຍຫຍ້າຢ່າງດຽວ ເສຍຫຍ້າແບບກະກຽມງານແຕ່ງຂອງບ່າວພາງ ເດືອນ 12 ນີ້ແຫຼະ ກໍຊິຫາເງິນນະ ພໍໄດ້ຫຼົກມັນ ພໍໄດ້ຂາຍມັນ ກໍຊິກຽມງານດອງນະ ເພາະວ່າຊິເຮັດປີນີ້ແບບເງິນບໍ່ພໍ ກໍເລີຍແບບຂໍນະ ຂໍນຳເຂົາເຈົ້າໃຫ້ເຮັດປີໜ້າອີກ ເຂົາວ່າໄດ້ຢູ່. ສາວຫຼັງກໍມາແລ້ວ. ສະບາຍດີ. ສະບາຍດີ. ເຄື່ອງຂອງກໍເຕັມເລີຍ. ນີ້ແຫຼະຜົນງານປ່າເຈົ້ານີ້ນະ ຜົນງານບ່າວພາງກັບສາວຫຼັງເລີຍ. ເຮັດແນວໃດກິນ? ປີ້ງ. ປີ້ງ. ເຈົ້າກິນໄດ້ບໍ່ງູນະ? ບໍ່ໄດ້. ຢ້ານຫຼືວ່າຄະລຳ? ຄະລຳ. ເອີ ຖືຮີດເນາະ. ສົມມຸດວ່າເຈົ້າຢູ່ເຮືອນບ່າວພາງນີ້ ກໍກິນບໍ່ໄດ້? ກິນໄດ້ ແຕ່ຂ້ອຍຢ້ານ. ແຕ່ຢ້ານ. ເອີ ຢ້ານກະບໍ່ໃຫ້ກິນ ຄິດວ່າຄະລຳກະຈຳເປັນແຫຼະ ຮອດບ້ານກະໃຫ້ເຂົາເຈົ້າ ແຕ່ອັນນີ້ກະກິນໄດ້ ບ່າວພາງກະກິນ. ຊ້ອມດີໆເດີ ມອງ ມອງພໍຂາດເບິດ. ນີ້ແລ່ນ ແລ່ນຍັງບໍ່ທັນຕາຍເດ້ ແລ່ນກໍຍັງຢູ່ເລີຍ. ບ່າວພາງແທງບ່ອນນີ້ແຫຼະ ວ່ານີ້ຮອດພີ້ນະ ຍັງບໍ່ຕາຍຢູ່ນີ້. ໂອ້ ປະມານ 2 ໂລປາຍແລ້ວ. ນີ້ ເບິ່ງນະ ໃຫຍ່ພຸ້ນ. ນີ້ ງານໃນຮຽງນະ ມື້ເຊົ້ານີ້ນະ ໄດ້ສອງແຕ້ມ. ອຸ້ຍ ໃສ່ກ່ອນ. ມາເດີພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ. ມາກິນນຳກັນ. ແຊບບໍ່? ມາເດີ ແຊບ. ອາຫານແປກອີກມື້ນີ້ນະ. ໜຶ່ງ ຜັກ ອາຫານຄວາຍ. ອາຫານເຈົ້າ. ໃຜອົກຫັກນະໄດ້ກິນແລ້ວ. ແກງປາ ກິນຫຍ້າ. ໜຶ່ງຜັກອີກ ກິນແບບນີ້ເອົາ ເພາະວ່າກິນຮອກຫຼາຍກໍບໍ່ດີນະ. ເບື່ອ. ບໍ່ເບື່ອ. ຄັນຢູ່ແຄມເຊເຂົາວ່າຜັກ ບໍ່ແມ່ນເຂົາວ່າຫຍ້າ. ບັດລວກແລ້ວລວກຜັກ ບໍ່ໄດ້ລວກຫຍ້າ. ວ່າຊິກັບກໍບໍ່ໄດ້ກັບນະ ເພາະວ່າ ເບິ່ງນະ ລົມຕາມເຫັນເຂົາແຈ້ງໃນໂທລະສັບນະ ປະມານ 1 ໂມງ. ດຽວນີ້ນະ 12 ໂມງກາຍ 24 ແລ້ວ ກໍຖ້າເບິ່ງກ່ອນ. ບ່າວພາງກໍຊິເຜົາງູຖ້າ ເພາະວ່າເຮົາຍັງນອນນະ ເຮົາຊິເມືອເຜົາຢູ່ເຮືອນ ມັນຢ້ານເນົ່າແດ່ ເພາະວ່າງູມັນຕາຍແລ້ວນະ. ເອົາ ເຜົາງູກ່ອນ. ລ້າງຮຽບຮ້ອຍແລ້ວ. ໂອ້ ໃຫຍ່ເລີຍ. ມ່ພີ່ນ້ອງ ກິນປີ້ງງູນຳກັນ. ເບິ່ງຕັບມັນນະ. ຫຼາຍແລ້ວ. ເຕັມເລີຍ. ພຸ້ນ ເລີ່ມແລ້ວ ເລີ່ມສຸກແລ້ວ. ໂອ້ ແດງອາລາດຢູ່. ທຸກຄົນ ນົກ ບໍ່ຮູ້ໃຜໄດ້ນີ້ນະ. ໂອ້ໂຫ ພຸ້ນນະ. ພຸ້ນ ພໍດີຂຶ້ນທາງເກົ່ານະ ພໍດີເຫັນນົກນະ ເຂົາຫ້ອຍໄວ້ ເຂົາໃສ່ໃນຖົງ ບໍ່ຮູ້ເປັນນົກໃຜ ແຕ່ບໍ່ກ້າເອົາ. ມີແຕ່ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊື່ໆ ບາງທີອາດຈະແມ່ນຮຽງໄດ້ນະ ເພາະວ່າເພິ່ນໄປກ່ອນ. ຕອນນີ້ນະ ເຮົາກະຍ້າຍບ່ອນຮຽບຮ້ອຍແລ້ວ ຍ້າຍບ່ອນໃໝ່. ບ່າວພາງກະຊິໄປຈອບເບິ່ງໝາກເດື່ອນະ ໝາກເດື່ອໂຕບ່າວພາງໄດ້ເຫັນນະມື້ນັ້ນ ບາງທີກະຍັງບໍ່ທັນເບິດ ຊິໄປຈອບເບິ່ງກ່ອນ. ຝົນຕົກອີກແລ້ວ. ສຸດທ້າຍກະເບິດແລ້ວ. ໂອ້ຍ ເສຍດາຍອີ່ຫຼີ. ພຸ້ນນະ ເລີ່ມແບບ ເລີ່ມເປັນໝາກ ເປັນໝາກນ້ອຍໆ ໝາກໂຕບ່າວພາງດັກນະ ໂຕເຫັນກິນນະ ມັນເບິດແລ້ວ. ໂອ້ ເບິດໄວອີ່ຫຼີໝາກເດື່ອ ເບິ່ງນະ ມັນຫຼົ່ນທາງນີ້ນະ ຟະໄປເລີຍ. ແຕ່ກໍຢ້ານແບບຍິງບໍ່ແຕກນະ ແບບນີ້ນະ ເພາະວ່າຝົນຕົກນະ ຢ້ານແບບອັນຕະລາຍນະ ປືນນີ້ນະ ຍິງບໍ່ຢາກແຕກ. ມັນຫາກິນນ້ຳບ່ອນນັ້ນ. ຖ້າເບິ່ງຝົນເຊົາກ່ອນ ບາງທີນະ ໜ້າຈະໄດ້ຍິນນະ ໄກ່ປ່າຂັນ. ໄກ່ປ່ານີ້ ຄັນວ່າເລີ່ມປະມານ 6-7 ໂມງນະ ເລີ່ມແບບຂຶ້ນຄອນ ກະບໍ່ໄດ້ສະຫຼາດນະ ໄກ່ປ່າ ເພາະວ່າໄກ່ປ່າບໍ່ເຫັນເຮົານະ ມັນຄ່ຳແລ້ວ. ຄັນ ໂອ້ຍ ແຕ່ເຊົ້າ ຫຼືວ່າກາງເວັນນະ ຍອມແລ້ວ ເຮົາພາໄປລັດຫາຕໍ່ໄກ່ປ່ານະ ຍອມ ຍອມ. ໂອ້ຍ ຝົນກະພໍດີແຫຼະ ຊ່ຳນີ້ ຕົກກະຕົກບໍ່ແຮງ. ໂອ້ຍ ເສຍດາຍອີ່ຫຼີ ໝັ້ນໃຈບ່ອນນີ້ນະ ສຸດທ້າຍເບິດກ່ອນນະ ເອົາມາບໍ່ທັນຊ້ຳ. ໂຕນີ້ນະ ປະມານຍັງ 3 ອາທິດ ໜ້າຈະສຸກໝາກເດື່ອ ເພາະວ່າໝາກເດື່ອມັນສຸກໄວອີ່ຫຼີ. ໄກ່ປ່າເຄຍເທິງໃໝ່ໆເລີຍ. ບ່າວພາງຊິລອງດັກເບິ່ງເມືອງໄຮແຂງນະ ເພາະວ່າຊິໄປທາງໃດກະຢ້ານຫຼົງປ່ານະ ເພາະວ່າປ່າເຂດນີ້ ໂອ້ຍ ອັນຕະລາຍນີ້ ມັນຫຼົງນີ້ ຮອດສາລະວັນເລີຍນະ ປ່ານີ້ກະໄດ້. ອັນນີ້ກະເຮົາໄປໄກເຕີບຢູ່ ວິດນ້ຳຄຳ ນ້ຳຄຳຢູ່ລຸ່ມ ບໍ່ເຫັນສັດຫຍັງ ເຫັນຢູ່ຫອຍ ຫອຍພັນ ແຕ່ມັນເກົ່າແລ້ວນະ. ຊິດັກເບິ່ງອັນນີ້ນະ ຖ້າຍິງກະຮອກຕອນແລງ. ໄກ່ປ່ານະ ໄກ່ປ່າ ໂອ້ ໄກ່ປ່ານະ. ຕົວໃຫຍ່ ໄກ່ປ່ານະ ໂອ້ ຕົວຜູ້ເລີຍ ພຸ້ນນະ. ຍິງບໍ່ໄດ້ນະ ມັນຍິງບໍ່ໄດ້ ຖ້າມັນເຂົ້າມາກ່ອນ. ມັນໄຫ້ນະ ບ່າວພາງດັກກ່ອນ ມັນໄຫ້ ພຸ້ນນະ ໄກ່ປ່າ. ມື້ນີ້ກະຜິດພາດອີກ ໂອ້ຍ ເມື່ອຍເລີຍ ພໍ່ແມ່ພີ່ນ້ອງເອີຍ. ໄປຫາກິນນະ ບ່າວພາງເຫັນໄກ່ປ່ານະ ພໍດີບ່າວພາງວ່າຊິຍິງນະ ຢ້ານບໍ່ຖືກ ເພາະວ່າມັນໃກ້ໂພດ ເອົາໂທລະສັບຊູມເອົາ ຄັນປືນໃນຮຽງນະ ລຽບຮ້ອຍແລ້ວ. ອັນນີ້ນະ ປືນບ່າວພາງນະ ໂອ້ຍ ເສຍດາຍ ບໍ່ໄດ້ໄກ່ປ່າ. ພໍດີພໍ້ກະຮອກອີກ ກະຮອກນະ ບ່າວພາງເຫັນນະ ຍິງບໍ່ແຕກ ຍິງຈັ່ງໃດກໍບໍ່ແຕກນະ. ສຸດທ້າຍລົງມາແປງບ່ອນນອນ ຈັ່ງແຕກປືນກໍໄດ້. ເຮົາກະບໍ່ໝານມື້ນີ້ນະ. ທຳອິດນະ ບ່າວພາງຢ້ານເດ້ ນົກໂຕບ່າວພາງເວົ້ານະ ເຫັນເຂົາຫ້ອຍໄວ້ບ່ອນນັ້ນ ເຂົາໃສ່ໃນຖົງຢາງ ແລ້ວພໍອ້າຍຮຽງຢູ່ເທິງ ພໍດີຖາມອ້າຍຮຽງ ຮຽງວ່ານົກລາວນະ ເພາະວ່າລາວເປັນຄົນໄດ້ນົກນີ້ນະ. ໂອ້ ສາມໂຕ ມີແຕ່ນົກເຂົາ ລູກເດ້ນີ້ ເບິ່ງນີ້ຍັງອ່ອນໆຢູ່ ພຸ້ນສາມໂຕ. ນົກເພິ່ນກະຊ້ຳໄກ່ ບ່າວພາງໄດ້ວານນີ້ເລີຍນີ້. ເຮັດແນວໃດນ້ອງສາວ? ສາວຫຼັງເພິ່ນກະໜຶ້ງເຂົ້າ ພຸ້ນເຂົ້າໜຽວຮ້ອນໆ. ຝັນຫຍັງນອນຄືນນີ້? ບໍ່ໄດ້ຝັນຫຍັງ ນອນຫຼັບ. ນອນຫຼັບຢູ່ບໍ່ ຢູ່ປ່ານະ? ຫຼັບຢູ່. ຢູ່ປ່າຢູ່ບ້ານມັກຢູ່ໃສ? ຢູ່ປ່າກໍມັກ. ຢູ່ປ່າກໍມັກ. ທີ່ວ່າບໍ່ມັກຢູ່ປ່າ ໃຫ້ເຮັດສວນມັນແຫຼະ. ນີ້ມັກຢູ່ປ່າ ກໍຊິພາອອກປ່າຕະຫຼອດ ຖ້າມື້ໃດເພິ່ນວ່າງ. ພຸ້ນ ເພິ່ນໄດ້ມາ ເພິ່ນກະມື້ບໍ່ໄດ້ພັກບໍ່ໄດ້ເຊົາຢູ່ ເພິ່ນກະເຮັດວຽກເລັກໆນ້ອຍໆນີ້ແຫຼະ ເຮັດກັບເອື້ອຍໃຜນະ. ພຸ້ນນະ ຮຽງກໍມາແລ້ວ ມານຢູ່ບໍ່? ມານ ມານ. ພຸ້ນ ເພິ່ນໄດ້ກົບສອງໂຕພຸ້ນນະ ຝາກພໍ່ເຖົ້າບໍ່? ມາກະນັ່ງບັນໂຕນີ້ນະ. ບໍ່ທັນໃຫຍ່ປານໃດ ໄດ້ຍິນຢູ່ມັນຮ້ອງຢູ່ເດ. ໂອ້ ໂອ້ ນີ້ ໂຕນີ້ຈັກມັນນົກຫຍັງ ມັນຮຽກວ່ານົກຈົກກະຮໍ ຈັກແມ່ນຫຼືບໍ່ນີ້ ເກັບເບິ່ງນີ້ ມັນນົກເຕົ່ານີ້. ໂອ້ ກຳລັງຫຼົກຂົນນົກເນາະ. ໃຫ້ສາວຫຼັງເພິ່ນເກັບພາບນະ. ມື້ກີ້ນີ້ນະ ບ່າວພາງເລາະຫ້ວຍໄປການຂຽດ ບໍ່ໄດ້ເອົາກ້ອງໄປນຳນະ ວ່າໃຫ້ສາວຫຼັງເພິ່ນຖ່າຍນະ ໃຫ້ເພິ່ນຮຽນຖ່າຍນະ. ແຕ່ກະໄດ້ຫຼາຍຢູ່ນະ ຈັບຂຽດໄດ້ທັງກົບ ແຕ່ຕອນບ່າວພາງພະຍາຍາມມອງ ພໍດີກົບອອກກັບຂຽດນະ ໃສ່ໃນບ່ອນນີ້ນະ. ຂຽດຕະປາດ ກົບ ນີ້ນະປາ ນີ້ນະກາ ມີປາກິນຫຍ້າ. ຖອກບໍ່? ຖອກໃສ່ຖົງ ເຕັມ ໃສ່ຖອກ. ໂອ້ ເຕັມເລີຍ ເຫຼືອເນາະ. ພຸ້ນ ເຫຼືອລະຕົກລະ. ໃສ່ ໃສ່ ເຕັມຖ້ວຍເລີຍ ມອງໜັງດຽວເລີຍນີ້. ພຸ້ນ ໄວ້ບ່ອນນີ້ລະ ໃສ່ນຳກັນເລີຍ. ນີ້ ຈັກໜ້ອຍກ່ອນຈັ່ງເຮັດນະ. ເຮັດອັນໃດກິນ? ປີ້ງ. ປີ້ງ. ແຕ່ຢາກກິນປາເດນີ້ນະ. ປີ້ງໂລດ ກິນໂຕໃດກໍກິນໂລດ. ປາສົດໆຮ້ອນໆເລີຍນີ້ ປິດຈາກມອງໃໝ່ໆ. ເອື້ອຍໄພນະແກງກົບໃຫ້ກິນນີ້ ໂອ້ ປີ້ງປານະ ສຸກແລ້ວນີ້ ຍັງອີກນະ ບ່ອນນັ້ນເອື້ອຍກຳລັງປີ້ງຢູ່. ສາວຫຼັງເປັນຫຍັງຄືບໍ່ກິນກົບ? ບໍ່ຢາກ. ຄະລຳບໍ? ແມ່ນ. ສາວຫຼັງນະຄະລຳກົບ. ນີ້ ບ່າວພາງໃຫ້ສາວຫຼັງກິນອັນນີ້ ປີ້ງນົກນະ. ໂອ້ ນົກກໍມັນນະເດ້. ມາເດີພໍ່ແມ່ພີ່ນ້ອງ ມາກິນເຂົ້າລອບເດິກນະ. ມາເດີ ມາກິນນຳກັນ ອາຫານແຊບໆ. ອາຫານນີ້ປ່ຽນຕະຫຼອດເລີຍ ເມນູນະ. ຫຼາຍອີ່ຫຼີ ກິນ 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 ກິນ. ມາເດີ ມາກິນເຂົ້ານຳກັນ. ບ່າວພາງ ຮະ ເຈົ້າຢາກດັງບໍ່? ບໍ່. ຢ່າດັງນີ້ ຜິດກັບເມຍຕະຫຼອດ ຄືບ່າວແມັກ ດັງເລີຍ. ຄັນເຈົ້າເຮັດຜ່ານ ຂ້ອຍກໍເຮັດກັນ ຕີເມຍຕະຫຼອດເລີຍລະ ຢາກດັງ. ຂ້ອຍດັງແລ້ວເດ້ ທັງດັງທັງເປົ່າເດ້. ເຈົ້າເຫັນບໍ່ ບ່າວແມັກ? ບໍ່. ລາວບໍ່ຄືກະປູນະ ລາວເຮັດສຽມລົ້ມແລ້ວພາດໃສ່ຫູ ເຫັນຢູ່ ເມຍປອກ ໂອ້ ເຫັນຢູ່ ໂອ້ຍ ດັງເສີຍ. ແລ້ວກະເມຍຮ້ອງເພງ ພວນນະພອນ ແລ້ວກະປິ່ນລັງກາ. ລາວເຮັດບໍ່? ບໍ່. ເອົາສຽມອັນດາມເຫຼັກໂລດ. ກໍຄືບ່າວແມັກກັບສາວພອນ. ໃຫ້ຂ້ອຍໄດ້ເຮັດ ໃຫ້ເຈົ້າຢູ່ຊື່ໆເດ້ ຄັນເຈົ້າເຮັດຂ້ອຍ ຂ້ອຍເຈັບ. ອັນນີ້ແຫຼະ ຢອກ ພາກັນຢອກໄປນີ້ແຫຼະ ມີຄວາມສຸກ ກິນໄປນຳ ແລ້ວກໍຫົວໄປນຳ. ບ່າວພາງຈະປິດຄລິບນີ້ເວີຍ ເຕັ້ນຈົນບໍ່ຢຸດ. ຂໍເວລາກິນເຂົ້າກ່ອນ ພໍ່ແມ່ພີ່ນ້ອງ ໄປລັດບໍ່ໝານແຫຼະ. ວານນີ້ກໍບໍ່ໝານ ມື້ນີ້ກໍບໍ່ໝານ ຖ້າເບິ່ງມື້ອື່ນນະ ບາງທີມື້ອື່ນກໍຕ້ອງໝານແນ່ນອນ ເພາະວ່າເຮົາຊິໄປບ່ອນໜຶ່ງອີກ ບ່ອນໜຶ່ງນະ ໄດ້ຍິນສຽງໄກ່ປ່ານະ ຫຼາຍອີ່ຫຼີ ຄັນແຖວນັ້ນເຄຍ ມັນມີໝາກຈັກໝາກຫຍັງນຳກິນນະ. ເອົາ ຂໍເວລາກິນເຂົ້າກ່ອນ. ສຳລັບຄລິບນີ້ກໍຊິບໍ່ມີຫຍັງຫຼາຍ ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈໂດຍມາຕະຫຼອດ. ຄລິບໜ້າພົບກັນໃໝ່ ບາຍບາຍ.